ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ເຊິ່ງມື້ນີ້ສາວບຸນຊິພາມາເລາະເປັນບ້ານນາແກ່ເດີທຸກຄົນເນາະ. ບ້ານນາແກ່ນີ້ກະເມືອງໄຊພູທອງ ແຂວງສະຫວັນນະເຂດ ສປປ ລາວເຮົານີ້ເອງເນາະທຸກຄົນເນາະ. ເຊິ່ງສາວບຸນມີໂອກາດໄດ້ມາຖ່າຍທາງນີ້ເນາະ ກໍເລີຍຖືໂອກາດຖ່າຍໝູ່ບ້ານທາງນີ້ມາໃຫ້ເບິ່ງເລີຍເນາະທຸກຄົນເນາະ. ເຊິ່ງບ້ານນາແກ່ນີ້ກະເປັນບ້ານໜຶ່ງທີ່ວ່າເປັນເສັ້ນທາງດຳຜ່າບ້ານເນາະທຸກຄົນເນາະ ຫຼືວ່າເສັ້ນທາງນີ້ຫັ້ນນາ ມັນຈະເລີຍລົງໄປຮອດປາກເຊເນາະທຸກຄົນເນາະ. ເຊິ່ງອັນນີ້ຈະເປັນວັດຂອງເພິ່ນເດີທຸກຄົນເນາະ ກໍຄືວັດບ້ານນາແກ່ນັ້ນເອງເນາະ. ເຊິ່ງແຕ່ລະວັດ ແຕ່ລະວັດກະຈະມີຄວາມແຕກຕ່າງກັນເດີທຸກຄົນເນາະ ຈະມີຄວາມແຕກຕ່າງກັນ ແລະກະວັດນີ້ຫັ້ນກໍຈະຮົ່ມລື່ນໄປດ້ວຍຕົ້ນໄມ້ໃຫ້ຮົ່ມໃຫ້ເງົາເນາະທຸກຄົນເນາະ ແລະກະເປັນວັດໜຶ່ງທີ່ກວ້າງຂວາງແຮງເນາະທຸກຄົນເນາະ. ແລະເຊັ່ນເກົ່າເຊັ່ນເຄີຍ ສາວບຸນຈະບໍ່ໄດ້ພາເຂົ້າໄປເລາະຂ້າງໃນເດີທຸກຄົນເນາະ ເພາະວ່າສາວບຸນຫັ້ນກໍໄປຄົນດຽວເນາະທຸກຄົນເນາະ. ການທີ່ໄປຄົນດຽວແລ້ວເຮົາເຂົ້າໄປຂ້າງໃນ ເຮົາກໍເກງອົກເກງໃຈເພິ່ນເນາະທຸກຄົນເນາະ. ສະນັ້ນຈະບໍ່ໄດ້ເຂົ້າໄປ ຖ້າມື້ໃດສາວບຸນໄປກັບນ້ອງຊາຍ ສາວບຸນຈະພາເຂົ້າໄປຂ້າງໃນເດີທຸກຄົນເນາະ. ເຊິ່ງບ້ານເຮືອນຂອງປະຊາຊົນຫັ້ນຈະມີຫຼັງໃຫຍ່ຫຼັງນ້ອຍປະປົນກັນໄປເນາະທຸກຄົນເນາະ. ຈະຍັງມີ ຕາມທີ່ສາວບຸນສັງເກດເຫັນ ຈະມັນຍັງມີເຮືອນທີ່ວ່າເປັນຊົງໂບລານຢູ່ເນາະທຸກຄົນເນາະ ທີ່ວ່າເພິ່ນຍັງອະນຸລັກຮັກສາໄວ້ເພື່ອໃຫ້ລຸ້ນລູກລຸ້ນຫຼານໄດ້ສຶກສາຄວາມເປັນໄປເປັນມາເນາະທຸກຄົນເນາະ ວ່າບ້ານນາແກ່ນີ້ຄວາມເປັນໄປເປັນມາເມື່ອກ່ອນເປັນຈັ່ງໃດເນາະທຸກຄົນເນາະ. ສະນັ້ນເພິ່ນຈຶ່ງຍັງອະນຸລັກຮັກສາໄວ້ເນາະ ແລະກະມີເຮືອນຊົງສະໄໝໃໝ່ ເຮືອນຊົງທັນສະໄໝປະປົນກັນໄປເນາະທຸກຄົນເນາະ. ເຊິ່ງບ້ານນາແກ່ນີ້ກະເຮັດກະສິກຳເປັນຫຼັກເດີທຸກຄົນ ກໍຄືການປູກຝັງລ້ຽງສັດນັ້ນເອງເນາະທຸກຄົນເນາະ. ບໍ່ວ່າຊິເປັນການປູກເຂົ້າ ບໍ່ວ່າຊິເປັນການປູກມັນເນາະ ຕາມທີ່ສາວບຸນສັງເກດເຫັນເນາະທຸກຄົນເນາະ ບໍ່ວ່າຊິເປັນການລ້ຽງສັດ ແລະກະບ້ານເພິ່ນນີ້ກໍຍັງມີຮ້ານຄ້າຮ້ານຂາຍເນາະທຸກຄົນເນາະ ທີ່ວ່າຕິດແຄມທາງເນາະ ທີ່ວ່າຕິດແຄມທາງ ແລະກະໝູ່ບ້ານນີ້ເນາະ ຈະຍ້າຍໄປຕາມຖະໜົນໃຫຍ່ແບບນີ້ເລີຍເນາະທຸກຄົນເນາະ. ບ້ານເພິ່ນຫັ້ນຈະຍ້າຍກັນໄປຕາມຖະໜົນໃຫຍ່ເນາະ ຈະຍ້າຍກັນໄປຕາມຖະໜົນໃຫຍ່ແບບນີ້ເລີຍ ຈະບໍ່ໄດ້ຢູ່ແບບວ່າເປັນກຸ່ມເປັນກ້ອນເນາະທຸກຄົນ ກໍຄືຈະແບບວ່າຍ້າຍໆກັນໄປຫັ້ນນະ ຄວາມໝາຍເນາະ. ແລ້ວມື້ນີ້ຫັ້ນ ສາວບຸນຈະບໍ່ໄດ້ພາເຂົ້າໄປຕາມແບບວ່າຊອຍຕ່າງໆເດີທຸກຄົນ ກໍຄືແບບວ່າສາວບຸນໄປຄົນດຽວເນາະ ໃນການໄປຄົນດຽວ ເວລາທີ່ເຮົາຖ່າຍຄລິບເນາະ ມັນຈະຍາກເນາະທຸກຄົນເນາະ. ສະນັ້ນສາວບຸນຈະຖ່າຍຄລິບແບບວ່າຕາມເສັ້ນທາງໃຫຍ່ເລີຍ ຈະບໍ່ໄດ້ເຂົ້າໄປຕາມຊອຍຕ່າງໆເນາະທຸກຄົນເນາະ. ເຊິ່ງຕໍ່ໜ້າເຮົາກໍຈະເປັນໂຮງຮຽນບ້ານເພິ່ນເນາະທຸກຄົນເນາະ ຈະເປັນໂຮງຮຽນ ແລະກະສຸດທ້າຍນີ້ເນາະທຸກຄົນເນາະ ກະຝາກທຸກຄົນເປັນກຳລັງອົກກຳລັງໃຈໃຫ້ກັນແດ່ເດີທຸກຄົນ ແລະກະຂອບມົກຂອບໃຈຫຼາຍໆໃນການເບິ່ງຄລິບຊົມຄລິບເນາະ ຂອບໃຈຫຼາຍໆເດີທຸກຄົນ.